ມັນເລີ່ມຈະບໍ່ງາມແລ້ວເນາະ. ມັນສະຫຼັບແທ່ງທຽນເນາະ ຖ້າມາ ອູ້ ຂຶ້ນຂຽວເສີຍ. ໃນຈຸດນີ້ຄືສະຫຼັບມາສອງໄມ້ເນາະ ຄິດວ່າໄມ້ທີສາມນີ້ຈະສະຫຼັບອີກ ບໍ່ສະຫຼັບ. ດຽວຂໍເບິ່ງອິນດິເຄເຕີເພີ່ມອີກ ເບິ່ງເປັນກຣາຟຂອງ BTC ເດີ້. ສະບາຍດີເດີ້ ສະບາຍດີເດີ້. ໂອເຄ ສະບາຍດີເດີ້. ດຽວງົບເນາະ ດຽວຂ້ອຍຈະໃຊ້ງົບປະມານຢູ່ 400 ໃຊ້ງົບຢູ່ 472 ດອນ ເກັບກຳໄລປະມານຢູ່ 50-60 ຫຼຽນເນາະ ບໍ່ໄດ້ເອົາຫຼາຍ. ເບິ່ງເນາະວ່າງົບຂອງເຮົາ 400 ເນີ້ຍ ເຮົາຈະສາມາດເກັບກຳໄລໄດ້ບໍ່ ໄດ້ເກັບກຳໄລ 40 ຫຼື 50 ຫຼຽນ ກໍປະມານ 10 ເປີເຊັນ 12 ເປີເຊັນປາຍໆ ໜ້ອຍໜຶ່ງເນາະ ປະມານ 10 ປາຍເປີເຊັນ. ໂອເຄ ດຽວມາເບິ່ງໃນກຣາຟຂອງທອງຄຳເນາະເດີ້. ມື້ນີ້ຕຸ້ຍຈະມາເທຣດໃນກຣາຟຂອງທອງຄຳເດີ້ ຈະມາເບິ່ງນຳກັນ. ຖືວ່າທອງຄຳມື້ນີ້ກະລ່ວງເນາະ ລ່ວງເປີດມື້ມາ ຫຼັງຈາກທີ່ອາທິດແລ້ວນີ້ມັນຢູ່ 4,100 ປາຍໆ ເນາະ ແຕ່ວ່າມາປັດຈຸບັນນີ້ຄືຢູ່ທີ່ 4,020 ດອນ. ຕອນນີ້ຖືວ່າມັນລ່ວງເນາະ ຈາກອາທິດກ່ອນໜ້ານີ້. ດຽວເຮົາກໍມາເບິ່ງແນວໂນ້ມຂອງຕະຫຼາດກ່ອນ. ອາຈານ ມື້ນີ້ເທຣດຕະຫຼາດທອງຄຳບໍ່ອາຈານ? ໂດຍ ແມ່ນແລ້ວເນາະ ຈະເທຣດໃນກຣາຟຂອງທອງຄຳເດີ້. ສຳລັບໃຜທີ່ເຂົ້າມາແລ້ວເນາະ ກໍປັບກຣາຟມາທີ່ກຣາຟຂອງທອງຄຳໄດ້. ສຳລັບໃຜທີ່ໂອເຄ ຖ້າວ່າຢາກຈະເທຣດ ແລະ ຢາກຈະອອກອໍເດີນຳເນາະ ກໍສາມາດທີ່ຈະອອກໄດ້. ກໍພະຍາຍາມວິເຄາະກຣາຟນຳກັນ ວິເຄາະກຣາຟນຳກັນ. ຖ້າວ່າວິເຄາະຕົງ ທຸກຄົນກໍສາມາດທີ່ຈະສວນໄດ້. ຖ້າວ່າວິເຄາະບໍ່ຕົງເນາະ ທຸກຄົນກໍສວນໄດ້, ໂຕນີ້ບໍ່ວ່າກັນ. ຂຶ້ນກັບທຸກຄົນນັ້ນຕັດສິນໃຈເນາະ, ແຕ່ສຳຄັນກໍຄື ທຸກຄົນກໍຕ້ອງບໍລິຫານຕົ້ນທຶນຂອງຕົນພ້ອມ. ທຸກຄົນມີງົບຢູ່ເທົ່າໃດ ແລະ ຈະເດີນເງິນໃຫ້ໄດ້ຈັກໄມ້ ຈັກອໍເດີ, ເປົ້າໝາຍການເກັບກຳໄລເດ້ ເຮົາຈະເອົາເທົ່າໃດ? ໂຕນີ້ເຮົາຕ້ອງຊັດເຈນເນາະ, ເຮົາຕ້ອງຊັດເຈນກັບມັນ. ດຽວຕຸ້ຍຈະປັບເງິນເນາະ, ໄມ້ແລກຈະໄປຢູ່ທີ່ 12 ດອນເດີ້. ດຽວຈະເປັນອໍເດີຕໍ່ໄປເດີ້, ອໍເດີນີ້ຈະບໍ່ທັນໄດ້ອອກ. ສຳລັບໃຜທີ່ວິເຄາະໄດ້ແລ້ວກໍອອກກ່ອນໄດ້ເນາະ. ຕຸ້ຍມີໂອກາດປະມານຢູ່ສີ່ໄມ້ ຫຼື ຫ້າໄມ້ ຖ້າບໍ່ພາດເກີນງົບນີ້ນະ ມີກຳໄລແນ່ນອນນະ. ແຕ່ກໍວ່າບໍ່ໄດ້ເນາະ, ບາງເທື່ອເຮົາເຂົ້າຕະຫຼາດບໍ່ໄດ້ ອາດຈະພາດສີ່ໄມ້ ຫ້າໄມ້ຕິດກໍມີເນາະ. ໂຕນີ້ມັນກະບໍ່ແນ່ນອນ, ໂຕນີ້ມັນກະບໍ່ແນ່ນອນ. ເພາະວ່າທຸກອໍເດີທີ່ເຮົາອອກໄປ ມັນຢູ່ບົນພື້ນຖານຄວາມສ່ຽງເດ້ເນາະ. ມັນມີໂອກາດທີ່ເຮົາຈະໄດ້ກຳໄລ ແລະ ມີໂອກາດທີ່ເຮົານັ້ນຈະຂາດທຶນທັງໝົດເລີຍ ທຸກອໍເດີທີ່ເຮົາອອກໄປນະ. ໂອເຄ ດຽວເບິ່ງອໍເດີນີ້ກ່ອນເນາະ, ເປັນອໍເດີແລກເດີ້ ປະມານ ຖືວ່າໃນຕອນນີ້ເຮົາສັງເກດນີ້ກະ ກຣາຟກະພະຍາຍາມລົງນີ້, ມາເບິ່ງກັນວ່າມັນຈະລົງມາຖານຮັບຈຸດນີ້ບໍ່. ດຽວເບິ່ງຊ່ວງທ້າຍເນາະ, ຊ່ວງທ້າຍເດີ້. ໂອເຄ ໂອເຄ ໄມ້ແລກຈຸ້ຍຈະຕາມໄປທີ່ຝັ່ງຂາຍເດີ້. ທຸກຄົນກະ ຖ້າວ່າວິເຄາະຕົງກະຕາມໄດ້ເນາະ, ວິເຄາະບໍ່ຕົງສາມາດສວນໄດ້. ອໍເດີນີ້ຕຸ້ຍຂາຍລົງມາ. ດຽວເບິ່ງເນາະວ່າມັນຈະລົງມາຕໍ່ໄດ້ບໍ່. ແຕ່ຊ່ວງທ້າຍມັນມີແຮງຊື້ຜັກດັນລາຄາຂຶ້ນໄປຢູ່ໃນຈຸດນີ້. ມາເບິ່ງກັນວ່າມັນຈະລົງມາໄດ້ບໍ່. ໂອ້ ຖືວ່າອາດຈະລົງບໍ່ໄດ້ເນາະ, ເພາະວ່າລົງມາໃກ້ກັບບໍລິເວນຖານຮັບໂຕນີ້ແລ້ວ ແຮງຊື້ຜັກດັນຂຶ້ນໄປ ມັນກໍອອກອໍເດີໃນສ່ວນທີ່ໄວໜ້ອຍໜຶ່ງເນາະ, ບໍ່ຄິດວ່າມັນຈະລົງມາຈຳແລ້ວ. ໂອເຄ ໄມ້ແລກເນາະ, ໄມ້ແລກພາດໄປ ບໍ່ຫຍັງ. ຕຸ້ຍເນາະ ສະເຕັບຂອງຕຸ້ຍກໍຄືຄູນເງິນໄປ ຄູນເງິນໄປ. ໄມ້ແລກພາດໄປ ບໍ່ຫຍັງ. ຖ້າບໍ່ພາດສີ່ໄມ້ຫ້າໄມ້ເກີນງົບຂອງເຮົານີ້ ຕຸ້ຍເຊື່ອໝັ້ນວ່າສາມາດທຳກຳໄລໄດ້. ເບິ່ງໃນຈຸດນີ້ເນາະ, ຖ້າຫາກວ່າມັນຫຼິ້ນໃນຈຸດນີ້ນີ້ ລົງມາອີກບໍ່? ໂອເຄ ຊື້ໄດ້. ໃນຈຸດນີ້ເນາະ ມີໂອກາດທີ່ມັນຈະຫຼິ້ນສະຫຼັບກັບແທ່ງທຽນລໍຖ້າໄດ້. ເບິ່ງກັນວ່າມັນຈະຫຼິ້ນສະຫຼັບບໍ່. ເພາະວ່າມັນລົງມາໃກ້ໃນຈຸດນີ້ເນາະ, ອະດີດມັນກະມີແຮງຊື້ທີ່ຜັກດັນລາຄາໄປຢູ່, ສັງເກດຈາກແທ່ງໂຕນີ້. ດຽວເບິ່ງເນາະວ່າມັນຈະຫຼິ້ນສະຫຼັບບໍ່ ໃນໂຊນນີ້. ຕາມແລ້ວຂຶ້ນໄປໄດ້ບໍ່? ຈຸດເກົ່າຂອງມັນ. ວ່າຈັ່ງໃດ? ປາດ ສອງໄມ້ແລກ ໂອ້ ທະລຸເລີຍ. ໂອ້ ເກືອບຜິດຄາດ ມັນຍັງລົງມາຕໍ່ໄດ້ຢູ່. ໂອເຄ ພາດໄປສອງໄມ້ເນາະ ບໍ່ເປັນຫຍັງ. ສຳລັບຄົນທີ່ຕາມກະປັບເງິນເນາະ ສຳລັບໃຜທີ່ສວນກະເດີນເງິນປົກກະຕິ. ໄປ ກີ້ນີ້ໄປ 20 ແມ່ນບໍ່? ອໍເດີຈະໄປທີ່ 40. ມັນຫຼຸດໂຊນນີ້ລົງມາແລ້ວຕາມຂາຍຕໍ່ເດີ້. ເບິ່ງເນາະ ມັນຫຼຸດໂຊນນີ້ລົງມາແລ້ວ ຖານຮັບໂຕກ່ອນໜ້ານີ້ ມັນຈະລົງມາເລີຍບໍ່? ອໍເດີນີ້ກໍຖືວ່າຂາຍລົງມາ. ດຽວເບິ່ງຍ້ອນຫຼັງເຂົ້າມານີ້ເນາະ. ການທີ່ເຮົາເທຣດນີ້ ບໍ່ແມ່ນວ່າເຮົາຈະເບິ່ງແຕ່ໃນຂະນະນັ້ນ ປັດຈຸບັນນັ້ນເລີຍ ບໍ່ ເຮົາຕ້ອງເບິ່ງອະດີດຍ້ອນຫຼັງຂອງມັນແນ່ເນາະ. ຖືວ່າມັນລົງມາຕ່ຳສຸດແລ້ວ ເບິ່ງເນາະ ມື້ນີ້ທອງຄຳຈະຫຼຸດ 4,000 ບໍ່? ຈະຫຼຸດ 4,000 ບໍ່? ແລະ ໃນຊ່ວງທີ່ຂ້ອຍເທຣດນີ້ ມັນຈະລົງມາຮອດ 4,000 ບໍ່? ລາຄາຂອງທອງຄຳ 4,000 ຕໍ່ 1 ອອນ. ອໍເດີນີ້ວ່າຈັ່ງໃດ? ໂອເຄ ນີ້ພາດສອງໄມ້ແລກ ບໍ່ເປັນຫຍັງ ເຮົາຍັງຄູນເງິນໄດ້ເນາະ ເຮົາຍັງຄູນເງິນໄດ້ ບໍ່ພາດເກີນຫ້າໄມ້ນີ້ມີກຳໄລ. ໄປກັນຕໍ່ເດີ້ ໄປກັນຕໍ່ ອໍເດີນີ້ 12 ອໍເດີນີ້ໄປ 12 ດອນ. ຫຼັງຈາກທີ່ຄູນເງິນໄປແລ້ວເນາະ ວິນຈະກັບມາເດີນເງິນປົກກະຕິ ກໍຄື 12 ດອນ. ເບິ່ງເນາະ ມັນຈະລົງເລີຍບໍ່? ຂາຍອີກເດີ້ ອໍເດີນີ້ຂາຍອີກເດີ້. ໂອ້ ແຕ່ວ່າຍັງມີແຮງຊື້ຜັກດັນໄປຢູ່ຫັ້ນເນາະ. ເບິ່ງຖ້າວ່າແນວໂນ້ມຂອງມັນ ຂາລົງມັນຊັດເຈນ ກໍມີໂອກາດທີ່ຈະລົງມາຕໍ່ໄດ້ຢູ່. ເບິ່ງເນາະ ມັນຈະກັບໂຕລົງບໍ່? ຫາການຫຼຸດໂຊນໂຕນີ້ໜ້ອຍໜຶ່ງເນາະ ຫຼຸດໂຊນໂຕນີ້ລົງມາ ວ່າຕິຊິກັບໂຕໄວຂະໜາດນີ້. ມາ ລົງມາໄດ້ບໍ່? ອີກໜ້ອຍດຽວ. ໂອ້ ໜ້າຈະລົງມາ ອຶບ ໜ້ອຍດຽວ ອຶບ ໂອເຄ. ໂອ້ ເລີ່ມຮອນດ້າ ເລີ່ມຈະຄ່ອນຂ້າງຈະມີການສະວິງແຮງແລ້ວໄດ໋. ໂອເຄ ກັບລົງມາໄດ້ເນາະ ກັບລົງມາໄດ້ ປັບເງິນໄດ້ ໄປ 12 ເທົ່າວິນຈະໄປ 12 ໄດ້ເນາະ. ໂອເຄ ອໍເດີນີ້ໃນອະດີດມັນດີດໃນຊ່ວງວິສຸດທ້າຍ ອໍເດີນີ້ຕາມຂາຍໄດ້ ກໍມີໂອກາດທີ່ມັນຈະສະວິງໃນຊ່ວງທ້າຍ ແລະ ກໍມີໂອກາດທີ່ມັນຈະຫຼິ້ນສະຫຼັບແທ່ງທຽນລໍຖ້າໄດ້ອີກເທື່ອໜຶ່ງຢູ່ ອີກໜຶ່ງອໍເດີເນາະ ກໍເລີຍວ່າຕາມຂາຍອີກ ຕາມຂາຍອີກໜຶ່ງອໍເດີເນາະ. ດຽວເບິ່ງກັນວ່າມັນຈະສະຫຼັບໄດ້ບໍ່ ເພາະມັນສະຫຼັບປິດແດງມານີ້ສອງໄມ້ເນາະ ແລະ ແທ່ງໂຕນີ້ກະລົງມາຊ່ວງສຸດທ້າຍເນາະ ຂ້ອຍກໍເລີຍວ່າ ໂອເຄ ລອງຕາມສະຫຼັບເບິ່ງ. ທຸກຄົນສວນ ສວນຈານ. ໂອເຄ ມາ ກະແນ່ນອນເນາະ ຕາມໄດ້ສວນໄດ້ເນາະ ວິເຄາະໄປນຳກັນນີ້ລະ ຂ້ອຍກໍບໍ່ໄດ້ວ່າ ຂ້ອຍຈະວິເຄາະຖືກທຸກໄມ້ດອກ ມັນກະມີໄດ້ມີເສຍຄືກັນ. ໂອເຄ ໂອ້ ຂຶ້ນໄປເນາະ ບໍ່ສະຫຼັບ ໄປທີ່ 20 ໄດ້ອໍເດີນີ້. ແພັດເທີນຂອງຕະຫຼາດນີ້ກໍຖືວ່າມັນ ຖ້າວ່າມັນລົງກໍລົງຊັດເຈນບໍ່ເນາະ ຫຼັງຈາກນັ້ນມັນຫຼິ້ນໄຊເວນຈົນນີ້ ມັນຫຼຸດຕົວນີ້ຂຶ້ນມາ ລົງມາແລ້ວກໍກັບຂຶ້ນໄປອີກ ມັນບໍ່ຄ່ອຍເປັນເທຣນແບບຊັດເຈນຍາວປານໃດ. ມາ ຫຼິ້ນຕະຫຼາດຄູ່ເດີ ຂາຍເດີ ອໍເດີນີ້ຂາຍເດີ ອໍເດີນີ້ຂາຍ ດຽວເບິ່ງເນາະວ່າມັນຈະຫຼິ້ນຄູ່ບໍ່ ມັນຈະຫຼິ້ນຄູ່ມາບໍ່ ເພາະແທ່ງກ່ອນໜ້ານີ້ ແທ່ງຂຽວກັບແທ່ງແດງຕົວນີ້ຖືວ່າທຽບເທົ່າກັນເລີຍ ສັງເກດແຮງຊື້ແຮງຂາຍເນາະ ກໍເລີຍວ່າໃນຈຸດນີ້ ຖ້າເຮົາສັງເກດໂດຍພາບລວມເນາະ ຖ້າເຮົາພາບໃຫຍ່ນີ້ ເຮົາສັງເກດເລີຍວ່າທອງຄຳນີ້ເປັນເທຣນຂາລົງເລີຍ ເທຣນຂາລົງລົງມາເລີຍ ພາບໃຫຍ່ ເຮົາເບິ່ງໃນພາບລວມໄກໆ ແມ່ນທອງຄຳນີ້ເປັນເທຣນຂາລົງເລີຍ. ແຕ່ຖ້າເຮົາເບິ່ງກຣາຟເຂົ້າໄປໃກ້ໆເນາະ ອາດຈະຫຼິ້ນໄຊເວແດ່ ອາດຈະຫຼິ້ນສະຫຼັບແດ່ບາງຈຸດ ເຫັນບໍ່? ຖ້າເຮົາເບິ່ງໃກ້ອີກຈຸດໜຶ່ງກະ ໂຊນນີ້ຄືມັນຫຼິ້ນໄຊເວ ແຕ່ຖ້າເຮົາຍໍໄປໄກໆນີ້ ເຮົາຈະເຫັນເລີຍວ່າກຣາຟປັບໂຕລົງມາຊັດເຈນ ເປັນເທຣນຂາລົງຊັດເຈນ. ສະນັ້ນເນາະ ເຮົາເບິ່ງພາບໃກ້ໆ ແລະ ຕ້ອງເບິ່ງພາບໃນມຸມກວ້າງແດ່ ເຮົາຈຶ່ງຈະເຫັນຕະຫຼາດໄດ້ຊັດເຈນວ່າໃນຂະນະນັ້ນເປັນແບບໃດ. ອໍເດີນີ້ຂາຍອີກເດີ ອໍເດີນີ້ຂາຍເດີ. ສຳລັບໃຜທີ່ເຂົ້າມາໃໝ່ເນາະ ຂ້ອຍເທຣດໃນກຣາຟຂອງທອງຄຳທຸກຄົນເດີ ເທຣດໃນກຣາຟຂອງທອງຄຳ. ມາ ລາຄາທອງຄຳຈະລົງມາຮອດທີ່ 4,000 ບໍ່ ຫຼືວ່າຈະຫຼຸດບໍ່? ມາລຸ້ນເນາະວ່າມັນຈະລົງມາຮອດຖານຈຸດນີ້ບໍ່ ທີ່ຂ້ອຍວາງກ່ອນໜ້ານີ້ເນາະ ລາຄາຄາດວ່າຈະຮອດ 4,000 ໂດລາຕໍ່ອອນ. ກັບຂຶ້ນໄປ ມາ ລົງມາໄດ້ບໍ່? ສາມແດງ ພັກໂຕຂຽວເຮົາເນາະ. ໂອເຄ ຖືວ່າໄດ້ໜຶ່ງເສຍໜຶ່ງເນາະ ໄດ້ພາດສອງວິນສອງ ກະຖືວ່າຢູ່ໃນເກນທີ່ໂອເຄຢູ່ ເຮົາກະບໍ່ໄດ້ພາດຫຼາຍຈົນວ່າເຮົາບໍ່ມີກຳໄລເນາະ. ຖ້າເຮົາຄູນເງິນໄປກະຍັງມີກຳໄລຢູ່. ໄປກັນຕໍ່ເດີ້. ໂອ້ ຖືວ່າໂອເຄ ອໍເດີນີ້ຂາຍອີກເດີ້. ລາຄາລົງມາຮອດຢູ່ທີ່ 4000 ຕໍ່ອອນລະ. ດຽວເບິ່ງເນາະ ມັນຈະຫຼິ້ນຈຸດນີ້ ມັນຈະທະລຸລົງມາຫຼຸດ 4000 ບໍ່ ຫຼືມັນຈະຫຼິ້ນໄຊເວໃນຈຸດນີ້ກ່ອນ. ກໍຖືວ່າແທ່ງໂຕນີ້ລົງມາຮອດແລ້ວ ແຕ່ມີການປະຕິເສດລາຄາຂຶ້ນໄປຢູ່ໃດ໋. ຖ້າເບິ່ງເນາະ ແທ່ງໂຕນີ້ມັນຈະປິດແດງຈົນຮອດວິສຸດທ້າຍເຮົາໄດ້ບໍ່ ໃນໂຊນລາຄາ 4000. ໂອ້ ຢ່າໄດ໋ ແດງໜ້ອຍກໍແດງ ແດງໜ້ອຍກໍແດງ ແດງໜ້ອຍກໍແດງ. ເອົ້າ ຄືຂຽວອີ່ຫຼີ ແຕ່ວ່າຂຽວສະເໝີພຸ້ນເນາະ ແຕ່ວ່າຂຽວສະເໝີ. ໂອເຄ ສະເໝີບໍ່ໄດ້ແລ້ວກໍບໍ່ເສຍ ກໍປັບເງິນໄດ້. ດຽວມາເບິ່ງໃນອໍເດີນີ້ຕໍ່ເດີ້. ໂອເຄ ອໍເດີນີ້ຂາຍອີກເດີ້ ອໍເດີນີ້ຂາຍເດີ້. ຍັງມັກທີ່ຝັ່ງຂາຍເນາະ ຍັງມັກທີ່ໄປຝັ່ງຂາຍຢູ່. ເຊື່ອວ່າມັນອາດຈະບໍ່ທັນກັບໂຕງ່າຍດອກໃນຈຸດນີ້. ອໍເດີນີ້ຕ້ອງແດງເນາະ ຕ້ອງແດງມາລະໜຶ່ງ. ໂອ້ ຂຶ້ນແຮງແທ້. ເອົາ ມາລຸ້ນກັນວ່າມັນຈະລົງມາໄດ້ບໍ່? ໂອ້ ແຕ່ອິນດິເຄເຕີມັນເລີ່ມຄອນເຟີມຂຶ້ນໄປເນາະ ເລີ່ມຄອນເຟີມຂຶ້ນໄປ ເລີ່ມຊີ້ຂຶ້ນໄປລະ. ເອົ້າ ລົງມາໄດ້ບໍ່? ໂອ້ ຂຶ້ນໄປເລີຍ. ໂອເຄ ພາດໄປສອງໄມ້ເນາະ ພາດໄປສອງໄມ້ ປັບເງິນໄດ້ ເອົາໄປທີ່ 40. ພໍດີນີ້ນ້ອງຊື້ເດີອາຈານ. ໂອເຄ 45 ດອນ. ໃຜຊື້ກີ້ນີ້ກໍຖືວ່າວິນໄປເນາະ ວິນແລ້ວກໍພະຍາຍາມເດີນເງິນປົກກະຕິເນາະ ຕາມແຜນຂອງທຸກຄົນເລີຍ. ແຕ່ສຳລັບຂ້ອຍເນາະ ຂ້ອຍພາດ ຂ້ອຍຈະຄູນເງິນໄປເດີ້. ຊິກັບລົງມາອີກ. ໂອເຄ ຊື້ໂລດເດີ້ ມາ ຊື້ເລີຍ ຊື້ເລີຍ. ເບິ່ງເນາະ ແພັດເທີນໂຕນີ້ ທີ່ມັນຢູ່ໃນຊ່ວງທີ່ມັນກັບໂຕ ມັນເກີດໃນຮູບແບບຂອງສາມຂຽວແດງໜຶ່ງ ເຮົາຕາມຊື້ຂຶ້ນໄປຕໍ່ ແລ້ວເບິ່ງກັນມັນຈະຂຶ້ນໄດ້ບໍ່. ອໍເດີທີສາມພຸ້ນເນາະ. ໂອ້ ໜ້າຈະຍາກໄດ໋ ອໍເດີນີ້ ແຕ່ກໍວ່າບໍ່ໄດ້ ໄດ້ບໍ່? ນິ່ງກິບເລີຍ. ອໍເດີທີສາມພາດໄປພຸ້ນເນາະ. ລົງມາພັກສອງ. ໂອເຄ ມາ ໄປຕໍ່ເດີ້. ໄມ້ກີ້ນີ້ 40 ບໍ່? 45 ອໍເດີນີ້ໄປທີ່ 100. ໂອເຄ ຜ່ານແລ້ວສາມໄມ້. ດຽວລໍຈັງຫວະໄປໜຶ່ງອໍເດີຜ່ານເດີ້. ດຽວອໍເດີນີ້ຂໍຜ່ານໄປກ່ອນ. ດຽວຈະເບິ່ງພຶດຕິກຳຂອງຕະຫຼາດກ່ອນເນາະ ມັນຈະຫຼິ້ນແບບໃດ. ເຮົາໃນໃຈນີ້ຢາກຈະຊື້ຂຶ້ນໄປອີກເທື່ອໜຶ່ງ ແຕ່ວ່າຂໍເບິ່ງໄປກ່ອນ ຂໍເບິ່ງໄປກ່ອນເນາະວ່າມັນຈະຫຼິ້ນແບບໃດກັນແທ້. ມັນຈະປັບໂຕຂຶ້ນບໍ່ ຫຼືວ່າມັນຈະຫຼິ້ນໃນກອບນ້ອຍໆໂຕນີ້ກ່ອນ. ມີໃຜໄດ້ອອກອໍເດີບໍ່ໃນຈຸດນີ້? ໂອ້ ໜ້າຈະປິດແດງເນາະ ໜ້າຈະປິດແດງຢູ່ໃນຈຸດນີ້. ໃຜທີ່ຂາຍນີ້ກະ ມາຈຸດປານນັ້ນເດີອາຈານ. ໂອ້ ຂຶ້ນຂຽວເປັນຕະຫຼາດຄູ່ຊ້ຳ ເປັນຕະຫຼາດຄູ່ມາສອງຄູ່ເນາະ ຫຼັງຈາກທີ່ມັນເກີດມາສາມຂຽວລະ. ນ້ອງບໍ່ພາດຈັກອໍເດີເລີຍອາຈານ. ເອົ້າ ຕື່ນລະ ຕື່ນລະ ໄປ. ໂອເຄ ມາ ດຽວເບິ່ງອໍເດີນີ້ເດີ້ ກຣາຟມັນຈະຫຼິ້ນຄືຜ່ານມາຂອງມັນບໍ່? ໂອ້ ສະວິງແຮງ ຂຶ້ນໄປຊວດເລີຍ. ມາ ມັນຂຶ້ນໄປແບບນີ້ຊື້ເດີ້ ນີ້ ເຫັນບໍ່? ຖ້າວ່າກຣາຟມັນສະວິງໃນຊ່ວງທ້າຍແບບນີ້ນີ້ ຢາກໃຫ້ຜ່ານເນາະ ຢາກໃຫ້ຜ່ານ. ປາດ ຂຶ້ນໄປແລ້ວຍັງດີດໂຕລົງມາເສີຍ. ມາລຸ້ນເນາະວ່າມັນຈະປ່ຽນທິດທາງໃຫ້ເຮົາໄດ້ບໍ່? ປ່ຽນຮູບແບບຂອງມັນໄດ້ບໍ່? ເພາະທີ່ຜ່ານມາມັນກະຄ່ອນຂ້າງຈະຕາມສີມາຫຼາຍໄມ້ຢູ່ ມັນໄດ້ຜົນຢູ່. ໂອ້ ເສຍດາຍເນາະ ຖ້າວ່າກຣາຟມັນຫຼິ້ນສະວິງ 1 ວິ 2 ວິສຸດທ້າຍເປັນຜົນຜ່ານເລີຍກໍໄດ້. ບໍ່ໄດ້ ເຫັນບໍ່? ມັນກໍຍັງມາໃນຮູບແບບຂອງຕະຫຼາດຄູ່ ຫຼືວ່າໄປຕາມສີຂອງມັນ ສີແທ່ງທຽນ ຫຼືແຮງຊື້ແຮງຂາຍຂອງມັນໃນຈັງຫວະສຸດທ້າຍນະ. ເຫັນມັນຂຶ້ນໄປ ຂ້ອຍກໍຕາມຊື້ ພໍຊື້ປຸບມັນລົງມາ. ສະນັ້ນ ຖ້າວ່າເປັນແບບນີ້ນີ້ ເຮົາຈະຜ່ານໄດ້ ຈະຜ່ານເນາະ. ໂອເຄ ດຽວເບິ່ງຕະຫຼາດໄປກ່ອນເນາະ ເບິ່ງຕະຫຼາດໄປກ່ອນ. ຊ່ວງນີ້ນີ້ໜ້າຈະບໍ່ໂອເຄລະໃນການອອກອໍເດີ. ໂອ້ ພຸ່ງໄປຈວດເລີຍ. ເບິ່ງເນາະ ແທ່ງຕົວນີ້ ເບິ່ງກັນວ່າມັນຈະຂຶ້ນເປັນຂຽວບໍ່. ຖ້າຂຶ້ນເປັນຂຽວນີ້ ໂອ້ ມັນເກີດຄູ່ມານີ້ ສອງ ສາມ ສາມຄູ່ລະ ຄູ່ທີສີ່ ເບິ່ງ ຈະຂຶ້ນໄດ້ບໍ່? ມີໂອກາດຈະສະວິງຢູ່ໄດ໋. ຄວບຂຶ້ນໄປເລີຍ ໂອ້ ຕົກໃຈເນາະ. ໂອ້ ໜ້າຈະຂຶ້ນບໍ່ໄດ້ລະ ລົງມາຂະໜາດນີ້ລະ. ນີ້ ບໍ່ຂຶ້ນເນາະ ດີລະ ເຮົາບໍ່ຕາມຕະຫຼາດຄູ່ໄປ. ຖ້າຕາມຄູ່ໄປປຶບ ເຈີຈັງຫວະທີ່ມັນປ່ຽນນີ້ ເຈັບໜັກເລີຍໄດ໋. ໂອເຄ ມາ ລໍຈັງຫວະເດີ ດຽວລໍຈັງຫວະເອົາຈຸດທີ່ມັນໂອເຄ ມັນໝັ້ນໃຈ ແລ້ວຈຶ່ງຄ່ອຍອອກອໍເດີ. ເພາະວ່າໂຊນນີ້ກໍຖືວ່າມັນອາດຈະຫຼິ້ນໄຊເວແດ່ ໃນໂຊນທີ່ລາຄາເກືອບໆຈະ 4000 ເຫັນບໍ່? ສະວິງຂຶ້ນໄປອີກລະ ຂຶ້ນໆ ແລ້ວກໍລົງ ຂຶ້ນແລ້ວກໍລົງໃນໂຊນນີ້. ດຽວລໍເບິ່ງເນາະ ດຽວຈະລໍຈັງຫວະໃນການກົດບາຍຂຶ້ນໄປ ຖ້າມັນລົງມາຕ່ຳຢູ່ໃນລາຄາຂອງ 4000 ເບິ່ງເນາະ ມັນຈະລົງມາໄດ້ບໍ່? ມັນຈະລົງມາຫາຈຸດນີ້ບໍ່? ຖ້າລົງມາຫາຈຸດນີ້ ຖ້າວ່າມັນຕົງຕາມເທັກນິກນີ້ ຈະບາຍຂຶ້ນໄປ. ເບິ່ງໃນອະນາຄົດຂ້າງໜ້າ 2-3 ນາທີຂ້າງໜ້າ ມັນຈະເກີດມາບໍ່? ດຽວລໍເບິ່ງເອົາເນາະ. ຖ້າວ່າລົງມາຕາມໃນຈຸດນີ້ແລ້ວ ມັນມີແພັດເທີນການກັບໂຕນີ້ ຈະຊື້ຂຶ້ນໄປ. ມັນລົງມາຫາເສັ້ນສີແດງໂຕທີ່ຂ້ອຍນັ້ນວາງໄວ້ກ່ອນໜ້ານີ້. ຖ້າວ່າລົງມາຫາຈຸດນີ້ ມັນມີແພັດເທີນໃນການກັບໂຕ ຫຼືວ່າໃນອິນດິເຄເຕີມັນຄອນເຟີມຂຶ້ນໄປ ຂ້ອຍຈະກົດຊື້ເນາະ. ແຕ່ວ່າຕ້ອງລໍເບິ່ງວ່າມັນຈະລົງມາຮອດຈຸດນີ້ບໍ່? ຕ້ອງລໍວ່າມັນຈະລົງມາຮອດໃຫ້ຕຸ້ຍໄດ້ບໍ່? ເທລົງມາຍາວໆໂລດ. ຂ້ອຍລໍຊ້ອນຢູ່ທາງລຸ່ມ ລໍຊ້ອນຢູ່ທາງລຸ່ມ. ຖ້າວ່າມັນລົງມາບໍ່ຮອດນີ້ກະ ເຮົາລໍເຂົ້າບາຍນີ້ກະຍາກຢູ່. ມີໂອກາດຢູ່ໜຶ່ງຄັ້ງເນາະ ມີໂອກາດໜຶ່ງຄັ້ງ. ຖ້າວ່າໂອເຄ ພາດໄມ້ນີ້ນີ້ກະ ມື້ອື່ນພຸ້ນແລ້ວຈຶ່ງແກ້ໂຕ. ໂອ້ ມື້ສວຍນີ້ເທຣດແບບງາມຂະໜາດ ເຂົ້າຕະຫຼາດດີໆ ແຕ່ວ່າມາຮອບເດິກນີ້ພາດ ອາດຈະເຂົ້າບໍ່ໄດ້ແດ່. ໂອເຄ ມັນລົງມາແລ້ວເນາະ. ຖ້າວ່າແທ່ງໂຕນີ້ມັນປິດແດງຢູ່ໃນລະດັບປະມານນີ້ ລະດັບນີ້ ແລ້ວແທ່ງຕໍ່ໄປມັນຂຶ້ນໄປເປັນຂຽວ ແລ້ວແທ່ງທີ່ເຮົານັ້ນວິເຄາະເພື່ອອໍເດີຕໍ່ໄປນີ້ ມັນຂຶ້ນຂຽວອີກ ແລ້ວອິນດິເຄເຕີມັນໂກ່ງຂຶ້ນໄປ ບາຍເດີ. ບອກໄວ້ກ່ອນແລ້ວເນາະ ບອກໄວ້ກ່ອນຕັ້ງແຕ່ຕອນນີ້ເລີຍ. ໂອ້ ວ່າຕິຊິຫຼຸດ ຫຼຸດສີ່ແລ້ວ 3998 ແລ້ວ. ໂອ້ ຫຼຸດລົງມາເລີຍ. ມາ ໂອ້ ອາດຈະໄຫຼເລີຍແທ້ໆພຸ້ນເນາະ ຫຼຸດ 4000 ແລ້ວ. ຜິດແຜນແລ້ວຂະເນາະ ມັນຫຼຸດ 4000 ແບບນີ້ພຸ້ນເນາະ. ຫຼຸດເສີຍ. ຄິດວ່າມັນຈະບໍ່ຫຼຸດງ່າຍຂະໜາດນີ້ ຕາມພຽງແຕ່ເທື່ອດຽວເທົ່ານັ້ນເນາະ ລົງມາເທື່ອດຽວແລ້ວກັບຂຶ້ນໄປ ເທື່ອທີສອງຫຼຸດເລີຍ. ໂອ້ ມາເດີ ຖ້າວ່າມັນຫຼຸດແບບນີ້ເນາະ ມາເບິ່ງພຶດຕິກຳຂອງຕະຫຼາດນິດໜຶ່ງ ເຮົາຕາມຂາຍນີ້ ໂອເຄ ໄມ້ນີ້ຂາຍເດີ ຂາຍຕໍ່ແລ້ວເນາະ ຂາຍເດີ ຂາຍເດີ ມັນຫຼຸດລົງມາແລ້ວ ເອົາຕົວນີ້ຂາຍເດີ. ມາ ຫຼຸດຍາວໆເລີຍບາດນີ້. ອ້າວ ລົງຕໍ່ໄດ້ເນາະ ລົງຕໍ່ໄດ້. ອ້າວ ຢ່າຢອກກັນຕິລະ ປາດ ກີ້ນີ້ຍັງຫຼຸດລົງມາງາມໆຢູ່. ເອົາ ວ່າຈັ່ງໃດ? ຊິລະ ລົງມາ ນິ່ງໄວ້ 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 ອຶບ ໂອເຄ ອີ ເກືອບຫາຍພຸ້ນເນາະ ປາດ ຜິດແຜນຂ້ອຍໜ້ອຍໜຶ່ງພຸ້ນເນາະ ມັນຫຼຸດ 4,000 ນະ ຜິດແຜນຂ້ອຍໜ້ອຍໜຶ່ງ ມັນຫຼຸດ 4,000 ກໍເລີຍວ່າ ໂອເຄ ໃນເມື່ອມັນຫຼຸດແລ້ວ ມັນມີໂອກາດທີ່ຈະລົງເລີຍ ກໍເລີຍວ່າຕາມຂາຍ ລໍຈັງຫວະໃນການກົດຊື້ໃນຈຸດນີ້ ບໍ່ເນາະ ມັນບໍ່ຫຼິ້ນ ມັນບໍ່ພັກໂຕເລີຍ. ເກືອບກົດໄປອີກ 60 ພຸ້ນເນາະ ຈຸດນີ້ ແຕ່ວ່າເອົາເວລາເບິດກ່ອນ ຂາຍອີກດາ ອໍເດີນີ້ຂາຍອີກດາ ຂາຍອີກຮອບໜຶ່ງ ອາດຈະລົງຍາວໆເລີຍລະ ສອງທິດກ່ອນທອງຄຳຂຶ້ນຫຼາຍ ແຕ່ວ່າມາທິດຫຼັງນີ້ກັບທິດນີ້ເນາະ ທອງຄຳນີ້ເລີ່ມລ່ວງລະ ທອງຄຳເລີ່ມລ່ວງລະ ເບິ່ງປິດແດງໃຫ້ເຮົາອີກຈັກໜຶ່ງແທ່ງ. ປິດແດງບໍ່ໄດ້ໜຶ່ງແທ່ງ ກໍໄປຕໍ່ເນາະ ໂອ້ ປາດ ອາດຈະບໍ່ແດງລະ ຂະໜາດຍາວຂະໜາດນີ້ລະ ໂອເຄ ມາ ລໍບາຍເດີ ຈັງຫວະນີ້ລໍບາຍເດີ ຮອນດ້າ ລໍຊື້ຂຶ້ນໄປ ດຽວເບິ່ງກັນວ່າແທ່ງຕົວນີ້ມັນຈະຂຶ້ນເປັນຂຽວໄດ້ບໍ່. ປັບເງິນໄວ້ຖ້າເລີຍເນາະ ປັບເງິນໄວ້ຖ້າເລີຍ. ບໍ່ຂຶ້ນຂຽວເລີຍ. ໂອເຄ ຖ້າມັນບໍ່ຂຶ້ນແບບນີ້ຕາມຂາຍຕໍ່ເລີຍ ຕາມຂາຍຕໍ່ເນາະ. ຄືເປັນຫຍັງຂ້ອຍຈຶ່ງເຊຍໃຫ້ອໍເດີນີ້ມັນຂຶ້ນຂຽວເນາະ? ຖ້າວ່າອໍເດີນີ້ມັນຂຶ້ນຂຽວນີ້ ມັນກະຕົງກັບເທັກນິກຂອງຂ້ອຍ ມັນລົງມາສ້າງໂລປຶບ ແລ້ວແທ່ງທຽນສີຂຽວແທ່ງທີສອງນີ້ມັນສ້າງແທ່ງທຽນທີ່ມັນສາມາດຢືນເໜືອເສັ້ນ Moving Average ໄດ້ນີ້ ແລ້ວກະອິນດິເຄເຕີມັນຊີ້ຂຶ້ນໄປ ຂ້ອຍຈະຕາມຊື້. ແຕ່ວ່າໃນຈຸດນີ້ຄືມັນບໍ່ຕົງ ມັນບໍ່ຕົງເນາະ. ອຶບ ໂອເຄ ປິດຈັອບເນາະ. ນີ້ ເຮົາໄດ້ກຳໄລໄປເທົ່າໃດ? ງົບທີ່ເອົາມາກໍຄື 472 ດອນບໍ່? ກໍຄືໄດ້ມາລາວໆ 62 ດອນ. ແມ່ນເນາະ 62 ດອນ. ເພາະວ່າ 62 ບວກໃຫ້ກັບ 472 ກໍຈະຖືກປະມານ 534. ໂອເຄ ໄດ້ກຳໄລມາປະມານ 62 ດອນ ກໍຖືວ່າຕາມເປົ້າເນາະ ທີ່ເຮົາຈະເອົາຄື 60 ຫຼຽນ. ເຫັນບໍ່? ກໍມື້ນີ້ກໍໄດ້ກຳໄລມາ 161 ດອນ. ເຮົາກໍພາດເນາະ ພາດສີ່ໄມ້ໄດ້ ແຕ່ວ່າກໍຢູ່ໃນເກນທີ່ງົບຂອງເຮົາ ກໍຄືຂ້ອຍທີ່ເວົ້າໄປວ່າ ສຳລັບຂ້ອຍເນາະ ງົບຂ້ອຍນີ້ສາມາດຄຸມເງິນໄດ້ຢູ່ຫ້າໄມ້ ບໍ່ພາດຫ້າໄມ້ນີ້ມີກຳໄລນະ ມີກຳໄລຈາກການເທຣດເນາະ. ແຕ່ສຳລັບໃຜທີ່ງົບນ້ອຍນີ້ ຖ້າວ່າຕາມທຸກໄມ້ກໍອາດຈະຂາດທຶນໄປ ອາດຈະຂາດທຶນໄປ. ສຳລັບໃຜທີ່ໂອເຄ ຕາມແດ່ສວນແດ່ເນາະ ຕາມຖືກຊ່ວງຈັງຫວະທີ່ຂ້ອຍວິນ ທຸກຄົນກໍອາດຈະມີກຳໄລ, ແຕ່ຖ້າວ່າຕາມຖືກຊ່ວງທີ່ຂ້ອຍພາດເນາະ ທຸກຄົນກໍຈະຂາດທຶນ. ດຽວເບິ່ງອໍເດີນີ້ເດີ ດຽວຂ້ອຍຈະອອກອໍເດີນີ້ເປັນກໍລະນີສຶກສາ ໄປ 4 ດອນເນາະ ໄດ້ກໍເຊົາ ເສຍກໍເຊົາ ເປັນກໍລະນີສຶກສາເດີ ອໍເດີນີ້. ໂດຍປົກກະຕິແລ້ວນະ ຖ້າວ່າເຈີແບບນີ້ນີ້ ຂ້ອຍຈະຕາມຊື້ຂຶ້ນໄປ ໃນເມື່ອມັນລົງມາສ້າງໂລແລ້ວເນາະ ແລ້ວແທ່ງທຽນແທ່ງໂຕນີ້ ແທ່ງທີສອງນີ້ ມັນຢືນເໜືອເສັ້ນ ຫຼືວ່າຕັດເສັ້ນ Moving Average ຂຶ້ນໄປນີ້ ຂ້ອຍຈະຕາມຊື້ ຂ້ອຍຈະຕາມຊື້. ນີ້ຄືເປັນຈຸດເຂົ້າອໍເດີ ຫຼືວ່າເປັນກໍລະນີສຶກສາໃຫ້ທຸກຄົນນັ້ນສາມາດທີ່ຈະເບິ່ງສັງເກດແນວໂນ້ມຕະຫຼາດ ແລະ ສາມາດຈະນຳເອົາໄປປັບໃຊ້ໄດ້ເນາະ. ເບິ່ງຖ້າວ່າມັນຜ່ານຈຸດນີ້ຂຶ້ນໄປໄດ້ນະ ຈຸດນີ້ເປັນຈຸດກົດດັນລາຄາໃນຈຸດໃກ້ໆ ຖ້າວ່າມັນຜ່ານຈຸດນີ້ຂຶ້ນໄປໄດ້ນີ້ ຂຽວຍາວເລີຍ. ນີ້ບໍ່ ຖ້າວ່າມັນບໍ່ຜ່ານໃນຈຸດນີ້ ມັນອາດຈະຫຼິ້ນໄຊເວ ຫຼິ້ນໃນກອບຈຸດນີ້ໄດ້ ຫຼິ້ນໄຊເວນ້ອຍໆຈຸດນີ້ ເຫັນບໍ່? ຖ້າບໍ່ຜ່ານໃນຈຸດນີ້ນີ້ ມັນຈະຫຼິ້ນບໍລິເວນຈຸດນີ້ລະ ໄຊເວຂຶ້ນລົງ ຂຶ້ນລົງ ໄຊເວໃນຈຸດນີ້ກ່ອນ. ຖ້າວ່າມັນທະລຸໄປທາງໃດທາງໜຶ່ງ ມັນຈຶ່ງຈະໄປເລີຍບາດນັ້ນ. ຖ້າວ່າໄລຍະນີ້ມັນອາດຈະຫຼິ້ນໄຊເວ. ໂອເຄເນາະ ສຳລັບຮອບນີ້ກໍຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມນະ ເຂົ້າມາສຶກສານຳກັນ ບໍ່ວ່າຈະໄດ້ກຳໄລຫຼືຂາດທຶນເນາະ. ສຳລັບຕຸ້ຍນີ້ກໍໄດ້ກຳໄລມາຢູ່ເນາະ ໄດ້ກຳໄລມາຢູ່ໜ້ອຍໜຶ່ງ. ໂອເຄ ສຳລັບຮອບນີ້ ບາຍບາຍ ຮອນດ້າ. ທຸກຄົນສາມາດທີ່ຈະເຂົ້າໄປສຶກສາ ຂອບໃຈອາຈານ ຂອບໃຈ. ອີກຮອບ 10 ໂມງເນາະ ກໍຈະມີທາງອາຈານພັນນາ ຖ້າວ່າວ່າງ ທຸກຄົນກໍສາມາດເຂົ້າໄປສຶກສາໄດ້. ສຳລັບຂ້ອຍຮອບນີ້ກໍຖືວ່າຈະຈົບພຽງເທົ່ານີ້ເນາະ. ຫວັງວ່າທຸກຄົນທີ່ເຂົ້າມາເນາະ ກໍມີຄົນຕາມແດ່ ຄົນຕາມກໍມີ ຄົນສວນກໍມີເນາະ ແຕ່ວ່າເປົ້າໝາຍດຽວກັນວ່າຈະຕາມຫຼືສວນກໍຄືກຳໄລເນາະ. ຫວັງວ່າທຸກຄົນຈະມີກຳໄລນຳກັນເບິດທຸກຄົນເນາະ. ໂອເຄ ສຳລັບຮອບນີ້ ບາຍບາຍ ຮອນດ້າ ແລ້ວພົບກັນໃໝ່ໄດ້ໃນຮອບຕໍ່ໄປ. ສຳລັບຮອບນີ້ ບາຍບາຍ.